ເອົາ ມາເຂົ້າເລື່ອງກັນເລີຍເນາະ ພີ່ນ້ອງປ້ອງປາຍ. ວ່າເວົ້າເຖິງເລື່ອງອັນສະແກມ ຫຼືວ່າອັນສະແກມເມີນະ ຖ້າວ່າຢູ່ໃນປະເທດລາວເນາະ ຖືວ່າກວາດລ້າງໝົດແລ້ວຫັ້ນນະ ກ່ຽວກັບອັນສະແກມເມີນີ້ນະ. ປະເທດລາວນີ້ຄວນຈະໄດ້ອັນຮັບອັນການທີ່ວ່າເປີດສ້າງລາຍຮັບຈາກເຟສບຸກເນາະ. ຖ້າວ່າມີອັນຜູ້ມີອຳນາດເນາະ ສາມາດທີ່ວ່າສົ່ງຈົດໝາຍ ຫຼືວ່າໄປເຊີນອັນທ່ານ ມາກ ຊັກເກີເບີກ ຫັ້ນນະ ອັນເຈົ້າຂອງເຟສບຸກຫັ້ນນະ ຜູ້ທີ່ວ່າເປັນເຈົ້າຂອງອັນລິຂະສິດເນາະ ກ່ຽວກັບອັນເຟສບຸກແພລດຟອມຫັ້ນນະ ວ່າເຖິງເວລາແລ້ວທີ່ວ່າປະເທດລາວນີ້ເນາະ ຄວນທີ່ວ່າຈະສ້າງລາຍຮັບໄດ້ຈາກອັນເຟສບຸກນີ້ນະ. ອັນຄືຕົວຢ່າງວ່າເນາະ ຖ້າວ່າປະເທດລາວເຮົານີ້ເປີດສ້າງລາຍໄດ້ຈາກອັນເຟສບຸກນີ້ ມັນຈະເປັນການດີຫຼາຍທີ່ສຸດເດ້ ຕາມຂ້ອຍຄິດວ່າເດ້ເນາະ. ແມ່ນແຕ່ບັດອັນເຕີມເງິນນີ້ນະ ມັນກໍຈະໄດ້ຂາຍຫຼາຍເນາະ ບໍລິສັດຢູນິເທວ ຫຼືວ່າລາວໂທລະຄົມບໍ ຫຼືວ່າບໍລິສັດອື່ນໆກ່ຽວກັບເຄືອຂ່າຍນີ້ນະ ອາດຈະໄດ້ອັນດຳເນີນໄປໄດ້ດີໄດ້ເນາະ ກ່ຽວກັບອັນເບີໂທລະສັບບໍ ຫຼືວ່າບັດເຕີມເງິນນະ ອີ່ຫຍັງ ຫຼືວ່າເຄື່ອງມືອຸປະກອນອີ່ຫຍັງຕ່າງໆເນາະ ເພາະວ່າຈະມາເຮັດອັນຄອນເທັນເປັນຫຍັງເດ້ ມັນກໍຈະນຳເຂົ້າຫຼາຍຢ່າງແຫຼະນີ້ນະ. ມັນຈະຂັບເຄື່ອນເສດຖະກິດຂອງປະເທດຊາດນີ້ຢ່າງກ້າວກະໂດດເນາະ ເປັນແບບອັນດິຈິຕອນຫັ້ນນະ. ແລ້ວຄົນລາວເຮົາຫຼາຍໆຄົນກໍຈະມີຄວາມຄິດສ້າງສັນ ແລ້ວກໍກາຍເປັນການລົງມືທຳເນາະ ເພື່ອວ່າຫາລາຍໄດ້ຈາກເຟສບຸກເດ້ ອັນນີ້ຫັ້ນນະ. ມັນເປັນອັນຂໍ້ດີຫຼາຍຢ່າງ ອັນນີ້ຕາມຂ້ອຍຄິດວ່ານະ ວ່າຄັນປະເທດລາວນີ້ສ້າງລາຍຮັບໄດ້ຈາກອັນເຟສບຸກນີ້ນະ ມັນຈະເຮັດໃຫ້ອັນເສດຖະກິດນີ້ຂັບເຄື່ອນໄປໄດ້ດີເນາະ. ອັນນີ້ມັນອາດຈະເປັນປ່ຽນແປງປະເທດຊາດກໍວ່າໄດ້ ອັນນີ້ນະ. ເຮົາບໍ່ຈຳເປັນທີ່ວ່າໄປເປີດຢູ່ປະເທດໄທກໍໄດ້ຫັ້ນນະ ຄວາມໝາຍນະ. ຖ້າວ່າເຮົາເປີດ ສາມາດອັນລົງທະບຽນນະ ເປີດສ້າງລາຍໄດ້ໄດ້ຈາກອັນເຟສບຸກຢູ່ປະເທດລາວໂດຍຕົງເລີຍຫັ້ນນະ ບໍ່ຕ້ອງໄປຕັ້ງລະຫັດອີ່ຫຍັງຢູ່ໄທດອກຫັ້ນນະ ມັນຫຍຸ້ງຍາກຫັ້ນນະ. ເພາະວ່າຢູ່ຊົນນະບົດນີ້ ຊ່ວຍຈະໄປໄທໄດ້ມັນກໍຍາກຫັ້ນນະ. ສຳລັບອັນຄົນມີເງິນມີຄຳກໍບໍ່ມີບັນຫາດອກເນາະ ແຕ່ວ່າມັນໄກຫັ້ນນະ. ແຕ່ວ່າຄົນອັນຢູ່ຊົນນະບົດ ຄົນທຸກຍາກມີຫຍັງ ມັນກໍອາດຈະມີບັນຫາຄວາມຫຍຸ້ງຍາກລຳບາກສັບສົນອີ່ຫຍັງຫັ້ນແຫຼະ. ແຕ່ວ່າຜູ້ຢູ່ຕົວເມືອງອີ່ຫຍັງມັນກໍຈະງ່າຍ ງ່າຍກໍບໍ່ໄດ້ງ່າຍສະເໝີໄປເນາະ ມັນກໍມີລຳບາກແດ່ ສະບາຍແດ່ຫັ້ນແຫຼະ. ແຕ່ວ່າອັນນີ້ນີ້ແບບອັນຂໍ້ຄິດຫັ້ນນະ ຂໍ້ຄິດ ສົມມຸດວ່າປະເທດລາວເຮົານີ້ ເຊີນອັນທ່ານ ມາກ ຊັກເກີເບີກ ຫັ້ນ ລາວມາເຮັດເຊັນສັນຍາເນາະ ວ່າດຽວນີ້ຫັ້ນນີ້ ສະແກມເມີອີ່ຫຍັງກໍກວາດລ້າງໝົດແລ້ວ ຫຼືວ່າໃກ້ຈະໝົດແລ້ວຫັ້ນນະ. ຢາກໃຫ້ລາວນີ້ອະນຸມັດເຄື່ອງມືອັນນີ້ນັ້ນ ແລ້ວກໍເຊັນສັນຍາກັນລະຫວ່າງຜູ້ມີອຳນາດ ຜູ້ອັນມີອຳນາດທາງດ້ານກົດໝາຍ ທາງດ້ານອັນກ່ຽວກັບອັນທະຫານ ຫຼືວ່າຕຳຫຼວດຫຍັງກໍແລ້ວແຕ່ເນາະ ຫຼືວ່າເປັນລະດັບອັນທີ່ວ່າຜູ້ມີອຳນາດສູງສຸດຫັ້ນນະ. ອັນນີ້ເຊີນອັນທ່ານ ມາກ ຊັກເກີເບີກ ຫັ້ນມາ ແລ້ວກໍມາເຮັດຂໍ້ຕົກລົງກັນຫຍັງຫັ້ນນະ. ຢາກໃຫ້ອັນປະເທດລາວນີ້ເປີດສ້າງລາຍຮັບແບບອັນຈາກເຟສບຸກນີ້ຢ່າງເປັນທາງການເລີຍເນາະ. ເພາະວ່າໂຕນີ້ຫັ້ນນະ ອັນລະບຽບກົດຂອງເຟສບຸກມັນກໍມີຢູ່ແລ້ວຫັ້ນນະ ແຕ່ວ່າກົດລະບຽບ ຫຼືວ່າກົດໝາຍຂອງປະເທດລາວນີ້ກໍມີແບບໜຶ່ງ ຫຼືວ່າແບບໃດກໍຕ້ອງບັນຍັດໄວ້ຢູ່ອັນຂໍ້ຕົກລົງຫັ້ນເນາະ. ຢາກໃຫ້ທີ່ວ່າເປີດສ້າງລາຍຮັບຈາກເຟສບຸກນີ້ເປັນທາງການເລີຍ ໂດຍທີ່ວ່າບໍ່ຈຳເປັນຕ້ອງໄປຢູ່ໄທຫັ້ນນະ. ຢາກໃຫ້ນີ້ຢູ່ລາວເຮົານີ້ໄດ້ເປັນແບບ 100% ເລີຍຫັ້ນນະ. ແລ້ວມີກົດລະບຽບ ຂໍ້ຫ້າມຫຍັງກໍທີ່ວ່າມັນກໍມີຢູ່ແລ້ວຫັ້ນນະ ກົດລະບຽບທີ່ວ່າລະຫວ່າງອັນປະເທດລາວ ຫຼືວ່າກົດອັນຂອງອັນເຟສບຸກອັນນີ້ນະ ມັນເປັນແນວໃດຫັ້ນນະ ມັນກໍມີຢູ່ແລ້ວນີ້ ຂໍ້ຈຳກັດຕ່າງໆເນາະ ໂຕນີ້ຫັ້ນນະ ຄວບຄຸມພາຍໃຕ້ອັນກົດໝາຍອີ່ຫຍັງ ຄອນເທັນອັນນີ້ອັນນັ້ນ ກໍຄືອັນເຮົາເບິ່ງຂອງອັນປະເທດໄທຫັ້ນແຫຼະນະ ແຕ່ວ່າກົດໝາຍລະຫວ່າງປະເທດລາວກັບ ະເທດໄທມັນກໍອາດຈະແຕກຕ່າງກັນເນາະ ຖືວ່າ ເພາະວ່າອັນນີ້ເປັນປະເທດໃດປະເທດໜຶ່ງເດ້ ມັນບໍ່ໄດ້ອັນປົນເປກັນຫັ້ນນະ. ເຮົາເວົ້າງ່າຍໆຊະເນາະ ຖ້າວ່າເຮົາເປີດຮັບອັນສ້າງລາຍໄດ້ຈາກເຟສບຸກນີ້ນະ ຂ້ອຍຄິດວ່າມັນຈະດີຫຼາຍຢ່າງເດ້ຫັ້ນນະ. ແລ້ວເຮົາບໍ່ຈຳເປັນທີ່ວ່າໄປສ້າງບັນຊີຢູ່ໄທມີຫຍັງຫັ້ນນະ ຄວາມໝາຍຫັ້ນນະ. ອັນນີ້ຄັນຜູ້ມີອຳນາດນີ້ສາມາດເຮັດໄດ້ ອັນນີ້ນະ ກໍເຮັດອັນຂໍ້ຕົກລົງກ່ຽວກັບອັນທ່ານ ມາກ ຊັກເກີເບີກ ນີ້ເນາະ ລາວເປັນແນວໃດແນວໃດລະ ໃຫ້ມັນເປີດເປັນທາງການເລີຍ 100% ເລີຍຫັ້ນນະ. ຂ້ອຍຄິດວ່າດີເດ້. ເອົາ ໂອເຄລະ ບັດນີ້ນະ ຖ້າວ່າຄລິບນີ້ມີປະໂຫຍດຫຍັງກໍຝາກກົດໄລກົດແຊໄດ້ເດີ ເພາະວ່າການອັນຜູ້ໃຫຍ່ຍັງມີການໄດ້ຍິນຮັບຂໍ້ມູນຫຍັງ ບາງເທື່ອອາດຈະກະຕຸ້ນເນາະ ເຮັດໃຫ້ອັນຜູ້ມີອຳນາດສູງສຸດນີ້ອາດຈະປ່ຽນຄວາມຄິດຫັ້ນນະ. ອັນນີ້ນະ ອັນນີ້ເຮົາກໍບໍ່ຕ້ອງຖືເບົາ ອັນນີ້ມັນສຳຄັນ ເພາະວ່າມັນເປັນລາຍຮັບແບບມະຫາສານເດ້. ເຫັນບໍ່ ເຂົາເຈົ້າອັນເປັນນັກອັນເຟສບຸກ ຫຼືວ່າຢູທູບຫຍັງ ເຂົາເຈົ້າໄດ້ລາຍງານ ໄດ້ອັນຫຍັງກໍໄດ້ກຳໄລຫຼາຍເນາະ ສ່ວນແບ່ງລາຍໄດ້ຈາກອັນເຟສບຸກ ຫຼືວ່າຢູທູບນີ້ນະ ເປັນການດີເດ້ ຂ້ອຍຄິດວ່ານະ.